ແລກໆ ອາການລາວໂຕເຫຼືອງ ເຫຼືອງ ຕາເຫຼືອງ ຫູເຫຼືອງ ຕາເຫຼືອງ ກະໂຕເຫຼືອງຄືຂີ້ໝິ່ນນີ້ແຫຼະ. ແຕ່ມັນແປກ ບາດນີ້ລາວວ່າບໍ່ໄດ້ເມື່ອຍຫຍັງ ບໍ່ໄດ້ເຈັບໝ່ອງໃດ ບໍ່ໄດ້ຄິດວ່າລາວຊິໄປໄວຂະໜາດນີ້ເດ້. ຄິດວ່າຊົງຊິແບບ ເພາະວ່າກະຕົນກະໂຕລາວກະບໍ່ໄດ້ຈ່ອຍເນາະ ເພິ່ນກະກັບມາສົ່ງເນາະ. ເອົາ 15 ລ້ານ ວ່າຈັນກະເບິດເງິນຫຼາຍເນາະ ແລ່ນວິ່ງເຕັ້ນນຳພໍ່ແຫຼະ ບໍ່ມີເງິນພີ່ນ້ອງ ກັບຫາກະຊື້ລົດ. ປີນີ້ກະຖືວ່າປີທີ່ມີແຕ່ແນວເນາະ ອັນຊິເວົ້າກະ ໂອ້ຍ ພີ່ນ້ອງເອີຍ ຜ່ານໄປຍັງບໍ່ທັນໄດ້ອັນອຸ່ນພໍປານໃດເນາະ. ກັບມາອີກແລ້ວພີ່ນ້ອງ ມື້ເຊົ້ານີ້ໄດ້ຍິນຢູ່ເຊົ້າໆນະພີ່ນ້ອງ ໂທຖາມທາງບ່າວບຸນ ລາວເສຍປະມານຈັກໂມງວ່າຊັ້ນ? ທາງແພດໝໍເພິ່ນບອກວ່າປະມານ 4 ໂມງເຊົ້າ 3 ໂມງ 3 ໂມງ 4 ໂມງແຫຼະ. ແຕ່ວ່າເພິ່ນໂທຫາເຮົາປະມານ 7 ໂມງ ເພິ່ນເຂົ້າການນະ ເພິ່ນໂທຫາ. ແຕ່ລາວເສຍນະປະມານ 4 ໂມງບໍ່? ເພິ່ນໄດ້ຍິນ ເຫັນຄົນຢູ່ໃນຫັ້ນແຫຼະ ບອກຄົນປ່ວຍນຳຫັ້ນແຫຼະນະ ເຫັນລາວບໍ່ຕິງບໍ່ຫຍັງ ແຕ່ຊ່ວງ 4 ໂມງ. ໂດຍ. ແຕ່ວ່າຊິກ່ອນຫັ້ນອີກກໍບໍ່ຈັກແຫຼະ. ຊິຢູ່ໃນຊ່ວງມື້ຄືນນີ້ນະ ຖາມເບິ່ງ. ອັນນີ້ຊະພີ່ນ້ອງເນາະ ກໍມາຖາມມາພູດມາຄຸຍນຳກັນເນາະ ເພາະວ່າບາງພີ່ນ້ອງກະທີ່ຕິດຕາມເຮົາ ແລ້ວເພິ່ນວ່າສາເຫດນີ້ ການເສຍນີ້ເປັນເພາະສາເຫດຫຍັງເນາະ. ດຽວເຮົາຖາມທາງບ່າວບຸນ ທາງບ່າວຈັນ ຜູ້ດູແລພໍ່ຫັ້ນແຫຼະພີ່ນ້ອງເນາະ. ແລ້ວກະຈະໄດ້ຖາມວ່າສົ່ງສະການມື້ໃດເນາະ. ດຽວແຈ້ງພີ່ແຈ້ງນ້ອງນຳກັນເນາະ. ສະບາຍດີເດີພີ່ນ້ອງເດີເນາະ ເບິດສູ່ຜູ້ສູ່ຄົນ ພົບເຈີກັນອີກຄືເກົ່າເນາະ. ກະບ່າຍ 2 ເນາະ ເກືອບບ່າຍ 3 ແລ້ວໃນຕອນນີ້ກະ ທີມງານເຮົາກະພຸ້ນແຫຼະເນາະ ແຍກຍ້າຍກັນພີ່ນ້ອງ ຢູ່ມຸມທີ່ລະແຈ ຊ່ວງແລງໆພຸ້ນແຫຼະເນາະ ຈັ່ງຊິມາຕຸ້ມມາໂຮມນຳກັນອີກຮອບໜຶ່ງເນາະ. ມາຊະ ດຽວ ນີ້ແຫຼະພີ່ນ້ອງເອີຍ. ນັ່ງກ່ອນເນາະ. ເນາະ ເອົາ ກ່ອນອື່ນກະທາງບໍ່ຊຽງເນາະ ໃນນາມຕາງໜ້າ ໃນນາມ ຫຼືວ່າທີມງານ ແລະກະໃນນາມຄອບຄົວ ກະຂໍສະແດງຄວາມເສຍໃຈກັບທາງໝູ່ຄູ່ນຳ. ໂດຍ. ເນາະ ທີ່ເສຍເສົາຫຼັກ ເສົາໃຫຍ່ ເສົາໂທກະແມ່ນພີ່ນ້ອງເນາະ. ໂດຍ. ໄດ້ຈາກໄປເນາະ ກະຂໍສະແດງຄວາມເສຍໃຈນຳອີກຮອບໜຶ່ງພີ່ນ້ອງເອີຍ. ໂດຍ. ຂໍຂອບໃຈຫຼາຍໆເນາະ. ເນາະ ກະສູ້ໆພີ່ນ້ອງເນາະ. ເຮົາກະຜ່ານມາຈຸດນີ້ກະເຫັນຫຼາຍເລີຍນະພີ່ນ້ອງເນາະ. ຕອນນັ້ນກະທາງພໍ່ຕາ ແລ້ວກະຕາມມາທາງພີ່ສະໃພ້ ທາງໝູ່ຊຽງ ກະຕອນນັ້ນກະຊຸດຫຼາຍເຕີບຕອນນັ້ນກະ. ປີນີ້ມາກະທັງເນາະ ທີມງານກະທັງບ່າວບຸນແດ່ ບຸນບ້ານປ່ານີ້ກະມາຕໍ່ກັນທາງນີ້ ທີມງານກະຖືວ່າ ໂອ້ຍ ມີແຕ່ແນວບໍ່ຄ່ອຍດີປານໃດພີ່ນ້ອງເອີຍ ປີນີ້ເນາະ. ມື້ນີ້ກະເປັນວັນທີ 22 ພີ່ນ້ອງເອີຍ ວັນຈັນເນາະ. ທາງແພດທາງໝໍເພິ່ນກະໄດ້ໂທຫາພວກເຮົາຕັ້ງແຕ່ມື້ວານນີ້ ວ່າອາການຂອງພໍ່ກະບໍ່ດີວ່າຊັ້ນ ເມື່ອຍແຮງ ແລ້ວເພິ່ນຊິໃສ່ອົກຊີໃຫ້ ເຄື່ອງຊ່ວຍຫາຍໃຈໃຫ້ ຊ່ວງຊິຄ່ຳ ຊ່ວງ 5 ໂມງແລງມື້ວານນີ້ເນາະ. ແຕ່ວ່າຊ່ວງເຊົ້າໆນີ້ ຄິດວ່າຊິພາກັນໄປຢ້ຽມໄປເບິ່ງນີ້ແຫຼະພີ່ນ້ອງ ວ່າຊິເຂົ້າໄປເບິ່ງອາການຂອງລາວ ຕິດຕາມເບິ່ງອີກຫັ້ນນະ. ກຳລັງວ່າຊິພາກັນເດີນທາງແຫຼະ ທາງແພດໝໍເພິ່ນຢູ່ໃນຫັ້ນ ໄດ້ໂທມາກ່ອນ ບອກວ່າ ໂອ້ຍ ພໍ່ເຈົ້າໄດ້ເສຍແລ້ວວ່າຊັ້ນ. ເຮັດຫຍັງບໍ່ຖືກເລີຍທາງນີ້ກໍໄດ້. ໂດຍ. ບໍ່ຄິດວ່າຊິວ່ອງໄວຂະໜາດນີ້ນະເນາະ ເພາະວ່າລາວກໍຫາກະປ່ວຍປະມານເດືອນກວ່ານີ້ແຫຼະ. ອໍ ຊ່ວງເດືອນໜຶ່ງນີ້ບໍ່? ແມ່ນ ເປັນໄວອີ່ຫຼີພີ່ນ້ອງ. ກິນເຂົ້າບໍ່ໄດ້ກໍປະມານທິດກວ່າເນາະ. ກິນເຂົ້າບໍ່ໄດ້ອີ່ຫຼີນີ້ ປະມານທິດສອງທິດນີ້ແຫຼະ ກິນເຂົ້າບໍ່ໄດ້ເລີຍ ແຕ່ວ່າກິນແຕ່ຂະໜົມ ກິນແຕ່ນ້ຳ. ກິນແລ້ວອາ ຈຽນອອກ ຮາກອອກ. ແປວ່າກະເພາະບໍ່ຮັບເລີຍນະເນາະ. ແລ້ວກິນຫຍັງໄປກໍຕາມ ມັນຊິອອກຄືນນະ. ແບບຕີກັບເນາະ. ເອົາໄປເບິ່ງຢູ່. ໂດຍ ໂດຍ ອ່ະ ນີ້ເນາະ ເບິ່ງຊ່ອຍກັນເນາະ. ບັດນີ້ທີ່ວ່າລາວຈາກເປັນ ພໍຮູ້ບໍ່ ບໍ່ຈັນ ວ່າໂລກລາວກ່ຽວກັບອີ່ຫຍັງອັນນີ້? ກ່ອນໜ້ານີ້ກໍພວກເຮົາໄດ້ພາພໍ່ອອກໄປກວດເບິ່ງສອງເທື່ອແລ້ວເນາະ. ອໍ ຕອນແລກໆ ລາວເປັນແລກໆ ກໍພາກັນອອກໄປ ແລກໆ ອາການລາວໂຕເຫຼືອງ ເຫຼືອງ ຕາເຫຼືອງ ຫູເຫຼືອງ ຕາເຫຼືອງ ກະໂຕເຫຼືອງຄືຂີ້ໝິ່ນນີ້ແຫຼະ. ແລະມັນແປກ ບາດນີ້ລາວວ່າບໍ່ໄດ້ເມື່ອຍຫຍັງ ບໍ່ໄດ້ເຈັບໝ່ອງໃດ ລາວວ່າ ກິນເຂົ້າກິນຫຍັງກໍປົກກະຕິຢູ່ ແຕ່ວ່າກະໂຕນີ້ເຫຼືອງ ເຫຼືອງທຳອິດ. ແລ້ວທີນີ້ເອົາລາວອອກໄປຄລີນິກ ເອົາໄປຕວດເບິ່ງຄລີນິກ ໄປສ່ອງເບິ່ງ ທາງແພດທາງໝໍເພິ່ນສັນນິຖານວ່າມັນມີກ້ອນເນື້ອເນາະ ກ້ອນເນື້ອໄປຕັນທໍ່ບີ. ອໍ ທໍ່ນ້ຳສົ່ງບີ ທໍ່ນ້ຳບີ ຄ້າຍໆວ່າເປັນຕິ່ງເນື້ອ ຫຼືວ່າອີ່ຫຍັງຈັກຢ່າງເພິ່ນວ່າ ມັນໄປຕັນຮູມັນ ນ້ຳມັນບໍ່ໄຫຼ ນ້ຳບີບໍ່ໄຫຼ. ນ້ຳບີບໍ່ໄຫຼ ແລ້ວທີນີ້ກໍເລີຍມາກິນຢາຕາມອາການເບິ່ງ ຕົ້ມບ້ານຕົ້ມຢາກິນ ແລ້ວກໍເພິ່ນກໍຈັດຢາໃຫ້ບຳລຸງ ກິນໄປກິນໄປ ແລ້ວກໍຄ່ອຍຊຸດໂຊມມາເທື່ອລະໜ້ອຍຫັ້ນແຫຼະ. ພາກັນປິ່ນກັນປົວວ່າ ກຳລັງພາກັນເດີນເລື່ອງວ່າຊິຍື່ນເອົາເພິ່ນອອກມາປິ່ນມາປົວ ພີ່ນ້ອງເອີຍ. ກຳລັງຊິປະກັນໂຕອອກມາຫາປິ່ນຫາປົວນີ້ແຫຼະ. ເພິ່ນກໍວ່າຈັກອາທິດໃດ ເພິ່ນວ່າດຳເນີນແຕ່ດົນເຕີບແລ້ວ ແຕ່ວ່າຍັງບໍ່ໄດ້ເນາະ. ເພິ່ນກໍຍັງຕາມຂັ້ນຕອນເພິ່ນ ວຽກໄປຕາມຂັ້ນຕອນເນາະ. ແມ່ນ ວ່າຊິປະກັນອອກມາ ແບບວ່າມາປິ່ນມາປົວຫັ້ນແຫຼະ ພີ່ນ້ອງ. ແລະເປັນປະມານນັ້ນແຫຼະ ວ່າຊຽງ ເນາະ ເປັນທໍ່ນ້ຳສົ່ງ ແບບຄ້າຍໆມັນ ເນາະ ອັກເສບແຮງ ແລ້ວກະມັນຊິໄປທາງອັນວ່າມະເຮັງ ມະເຮັງທໍ່ນ້ຳບີເນາະ. ເຈົ້າວ່າຄັນໂຕເຫຼືອງຊີ້ກໍສັນນິຖານນີ້ ຢ້ານເມັດເລືອດຂາວບໍ່? ບໍ່ແມ່ນບໍ່ ບໍ່ຈັກ ເມັດເລືອດຂາວກໍມີເນາະ ເມັດເລືອດຂາວກໍຂຶ້ນ ຕິດເຊື້ອໃນກະແສເລືອດນຳ ລາວວ່າ. ມັນຢູ່ໃນພາວະຢູ່ຂ້າງໃນເດ້ ມັນບໍ່ຄືທາງນອກ. ເພາະວ່າຖ້າເຮົາອອກມານອກແລ້ວ ເຮົາອາກາດແບບປອດໂປ່ງແບບນີ້ເນາະ ມັນກະຊິໄຄແດ່ ເຮົາປິ່ນເຮົາປົວນະ. ແຕ່ນັ້ນແບບແພດໝໍເພິ່ນແບບເຄື່ອງມືກະບໍ່ໄດ້ທັນສະໄໝຢູ່ພາຍໃນຫັ້ນ ມັນກະບໍ່ຄືທາງໂຮງແພດໂຮງໝໍທາງນອກ ທາງນອກເນາະ ປົວຕາມອາການຊື່ໆ. ນັ້ນແຫຼະພີ່ນ້ອງ ແລ້ວກະປິ່ນປົວມາ ແລ້ວກະໜັກເຂົ້າໜັກເຂົ້າ ປະມານເດືອນກວ່ານີ້ແຫຼະ ລາວເປັນ ການເຈັບປ່ວຍຂອງລາວເນາະ ປະມານເດືອນ ເດືອນປາຍ ເລີ່ມເຫັນຜິດປົກກະຕິໃນກະຕົນກະໂຕລາວ ພວກລູກກໍບໍ່ໄດ້ນັ້ນ ພາກັນປິ່ນປົວ ຊື້ຫືດຊື້ຢາຫຍັງໃຫ້ນະ ໃສ່ຫືດໃສ່ຢາລາວ ບັດເປັນວອຍໆເຂົ້າ ພີ່ນ້ອງເນາະ ເຫຼືອງເຂົ້າ ເຫຼືອງເຂົ້າ ແລ້ວລ່າສຸດນີ້ບໍ່ກິນເຂົ້າ ແບບມັນຊຸດລົງໄປໄວເນາະ ບໍ່ໄດ້ກ່ຽວກັບທ້ອງກັບຫຍັງ ບໍ່ ບໍ່ໄດ້ເຈັບບໍ່ໄດ້ຫຍັງເລີຍເນາະ ບໍ່ມີ ທ້ອງໄສ້ຫຍັງລາວຊື່ໆຢູ່ ສະໝ້ອຍຢູ່ ລາວວ່າບໍ່ໄດ້ມີຫຍັງ. ຫາຍໃຈຫຍັງປົກກະຕິ ຕ່າງແຕ່ບໍ່ຢາກເຂົ້າ ໂຕເຫຼືອງ ເຫຼືອງເຂົ້າ ເຫຼືອງເຂົ້າ ບໍ່ໄດ້ຄິດວ່າລາວຊິໄປໄວຂະໜາດນີ້ເດ້ ຄິດວ່າຊົງຊິແບບ ເພາະວ່າກະຕົນກະໂຕລາວກໍບໍ່ໄດ້ຈ່ອຍເນາະ ກ້າມເນື້ອລາວກໍມີຊີ້ນມີໜັງປົກກະຕິນະ ເພາະວ່າລາວຫາກະລົງໝ່ອງອາທິດດຽວນີ້ ລາວບໍ່ກິນເຂົ້າແລ້ວມັນ ຊຸດລົງປະມານ ແມ່ນ ອາທິດໜຶ່ງນີ້ເນາະ ແມ່ນ ອາທິດໝ່ອງໜຶ່ງນີ້ ເອົາລາວອອກໄປຕວດຢູ່ໂຮງໝໍໃຫຍ່ ທາງເຈົ້າໜ້າທີ່ເພິ່ນພາອອກໄປ ເພິ່ນໄປຕວດໄປສ່ອງໄຟເບິ່ງວ່າມັນເປັນສ່ຽງ ສຸ່ມສ່ຽງໄປທາງມະເຮັງເພິ່ນວ່າ ເພາະວ່າມັນຕັນດົນເດ້. ຄັນຊິເວົ້າກໍແບບຄືເຮົາກິນຂອງສະສົມແລ້ວເຮົາບໍ່ຖ່າຍເນາະ ແມ່ນ ປະມານນີ້ ເຮົາບໍ່ຖ່າຍແລ້ວມັນເກີດເປັນມະເຮັງກໍ່ຂຶ້ນບັດນີ້ເນາະ ຊິຢູ່ປະມານນີ້ນະເນາະ ຂອງຕົກເສຍ ແລະຖ້າບໍ່ອອກຈາກຮ່າງກາຍມັນຈະເກີດກໍ່ມະເຮັງເນາະ. ນັ້ນແຫຼະ ກໍໄດ້ຈາກໄປແລ້ວພີ່ນ້ອງເອີຍ ມື້ເຊົ້າເນາະ ກໍເລີຍເອົາເພິ່ນກັບບ້ານ ໃນຄາບແບບວ່າບໍ່ມີລົມຫາຍໃຈເນາະ ກໍຈັກຊິເປັນແນວໃດແຫຼະ ດວງວິນຍານເພິ່ນກໍໄດ້ ພີ່ນ້ອງເອີຍເນາະ ຍັງຕິດຍັງວັງວົນຢູ່ໃນຄຸກຄຸມຂັງຢູ່ ກໍບໍ່ຮູ້ເນາະ ເພາະວ່າເສຍຢູ່ໃນຫັ້ນເດ້. ກໍມີແຕ່ໄປເອີ້ນ ທຳການເອີ້ນເອົາຫຍັງເອົາພໍ່ມາຄັກແນ່ ແມ່ນແຫຼະ ຈູດທູບຈູດທຽນເອີ້ນເພິ່ນມາ ແລ້ວກະທາງແພດ ທາງອັນເຈົ້າໜ້າທີ່ເພິ່ນກະເອົາໃບແຈ້ງໂທດໃຫ້ເນາະ ໃບປົດປ່ອຍ. ໂດຍ. ເພິ່ນຂຽນໃບປົດປ່ອຍໃຫ້ ຍັດໃສ່ມືລາວຫັ້ນ ລາວກຳໄວ້ ວ່າເປັນອິດສະຫຼະແລ້ວຫັ້ນນະ ປົດປ່ອຍ ປ່ອຍອິດສະຫຼະພາບອອກມາແລ້ວ. ອ່ານໃຫ້ລາວຟັງຢູ່ ຈັກເພິ່ນຊິໄດ້ຍິນບໍ່ໄດ້ຍິນແຫຼະ ພີ່ນ້ອງເອີຍ. ໃຫ້ລາວຮັບຮູ້ເນາະ. ແມ່ນ. ເອົາເນາະ ກະຜ່ານໄປ ບັດນີ້ທາງຄ່າໂລງຄ່າຫຍັງເຮົາຊິໄດ້ໃສບໍ່ຈັນ? ຄ່າຮີບຄ່າໂລງກະ ອັນທາງບ່າວຈັນໄດ້ໂທຫາທາງໂຈ້ ອັນບ່າວໂຈ້ເພິ່ນເນາະ. ເປັນໂຈ້ ເປັນມູນນິທິເນາະ ມູນນິທິໂຈ້ບໍລິການໂລງສົບ ເພິ່ນກະມາສົ່ງເນາະ. ເອົາ 15 ລ້ານ ວ່າຈັນກະເບິດເງິນຫຼາຍເນາະ ແລ່ນວິ່ງຕື່ນນຳພໍ່ແຫຼະ ບໍ່ມີເງິນ ພີ່ນ້ອງ. ກັບຫາກະຊື້ລົດຊື້ລາງແດ່ ລົດກະຍັງບໍ່ທັນໄດ້ເອົາ ຄິດວ່າຊິໄປເອົາລົດມື້ນີ້. ແມ່ນຢູ່ເນາະ ຄິດວ່າ ໄດ້ຍິນຢູ່ເດ້. ຊ່ວງເຊົ້ານີ້ຊິພາກັນໄປເອົາລົດ ແລ້ວຊິເຂົ້າໄປຢ້ຽມພໍ່ວ່າ ຄວາມຄິດແບບນັ້ນ ຕຽມກັນຮຽບຮ້ອຍເບິດແລ້ວ ວ່າກໍເລີຍໂຈະໄປກ່ອນ ບາດນີ້ລົດ ໂຈະໄວ້ກ່ອນເນາະ. ພຸ້ນແຫຼະ ຊ່ວງປີໃໝ່ພຸ້ນແຫຼະ ບາດນີ້ຊິໄປເອົາ ຫຼັງປີໃໝ່ຊະເນາະ. ປີໜ້າພຸ້ນແຫຼະ ປີໜ້າຊະ ທີ 1 ພຸ້ນແຫຼະ. ໄປໂຈະຕົວນັ້ນກ່ອນ ທາງອັນຮ້ານເພິ່ນກໍໂທມາຢູ່ ເອົ້າ ວ່າໃສວ່າມາເອົາລົດຄືບໍ່ເຫັນວ່າຊັ້ນ. ເລີຍວ່າ ເອົ້າ ບໍ່ໄດ້ແລ້ວວ່າ ມື້ນີ້ມາຮັບພໍ່ກ່ອນ. ຕັ້ງຄວາມຕັ້ງໃຈໄວ້ແຕ່ກີ້ກໍຄິດວ່າຊິເອົາລົດເອົາລາງແລ້ວໄປຮັບເອົາຕູ້ຜົງຕູ້ພໍ່ກັບມາບ້ານມາຊ່ອງຊີ້ແຫຼະ ສາຄວາມຄິດຄວາມຫວັງໄວ້. ແລ້ວບັດມັນບໍ່ເປັນຄືຄິດຊະເນາະ ເປັນແບບອົດທົນບໍ່ໄຫວພີ່ນ້ອງເອີຍ ລາວກໍຫຼາຍ ຄວາມເຈັບປວດເນາະ. ແມ່ນ ຄວາມເຈັບປວດ ຄວາມນີ້ ໂອ້ຍ ບໍ່ໄດ້ເບິ່ງລາວຊ້ຳພີ່ນ້ອງເອີຍ. ບໍ່ໄດ້ຕັກນ້ຳຈາກໃນເຊັດຕົນເຊັດໂຕ ຍິນນ້ຳຍິນໃນໃສ່ນະວິນາທີສຸດທ້າຍຊ້ຳ ບໍ່ເຫັນຈັກເພິ່ນຊິເປັນແນວໃດແຫຼະ ຕອນເພິ່ນໄປຫັ້ນກໍໄດ້ ເຫັນທາງເຈົ້າໜ້າທີ່ເພິ່ນອອກມາວ່າ ລາວກະວົນກະວາຍແຕ່ມື້ວານນີ້. ແຕ່ຊ່ວງຕອນເວັນມື້ວານນີ້ ລາວແບບປຸກລຸກລຸກລັງ ແບບວ່າລາວສຳຜັດໃນໂຕລາວນະ ຄ້າຍໆວ່າຮູ້ສຶກນະເນາະ. ແມ່ນ ມັນບໍ່ໄຫວແລ້ວນະ. ກະວົນກະວາຍ ລາວຫອບນັ້ນຫອບນີ້ ແບບວ່າຄົນແບບ ອີຫຍັງເພິ່ນເອີ້ນມ້າງ ອີຫຍັງມ້າງ ແບບ ຂັນຫ້າບໍ່? ມ້າງຂັນຫ້າ ເອີ ຂັນຫ້າ ກະວົນກະວາຍ ແບບວ່າມັນ ແບບວ່າລາວສຳຜັດໄດ້ວ່າມັນບໍ່ໄຫວແລ້ວນະ. ເພິ່ນໃສ່ຊອຍອົກຊີໃຫ້ ກໍ ໂອ້ຍ ສົງສານລາວຢູ່ ຕາຍແບບບໍ່ໄດ້ລູກເຕົ້າ ບໍ່ໄດ້ຫຸ້ມ ບໍ່ໄດ້ຫໍ່. ທາງໂລງສົບກໍ 15 ລ້ານເນາະ. 15 ລ້ານກີບ. ມັນກໍມີ 12 ລ້ານ 15 18 20 ເພິ່ນສະເໜີມານະ ກໍເລີຍວ່າ ເອົາລາຄານີ້ແຫຼະວ່າ ໃຫ້ພໍ່ຄັ້ງສຸດທ້າຍ ຢາກເອົາໃຫ້ອັນຄືບ້ານຄືເມືອງຫັ້ນແຫຼະ. ໂດຍ. ດຽວມີແຕ່ຂ້ອຍອອກໄປຫາຊື້ຜັກຊື້ຫຍັງ. ໂດຍ ຫາຕຽມເນາະ. ໂດຍ ຈົດເອົາເດີ ມີຫຍັງ ນ້ຳໃນ ມີຫຍັງ ໝາກພິກໝາກພາຍ. ຄັນວ່າເຄື່ອງຂອງບໍ່ພໍຈັ່ງໃດກໍແຈ້ງໝົດເດີ ຂ້ອຍຊິໄປຮັບທັງສອງສາວຢູ່ ເຫັນວ່າມັນຊິເອົາໃສ່ລົດແກ່ມາໃຫ້ນຳກໍໄດ້. ປະມານ 3 ໂມງ. ມີລົດຄັນດຽວພີ່ນ້ອງເອີຍເນາະ. ເພາະວ່າຍັງບໍ່ໄດ້ເອົາມາ ລົດກໍເພິ່ນໄປເອົາພ້ອມພໍ່ຊ້ຳເນາະ. ພໍ່ກໍຄິດວ່າເພິ່ນໂທໄປເອົາມາເຮືອນມາຊານຊີ້ແຫຼະ ເພາະວ່າມາເພິ່ນເອົາມາແບບນີ້. ໂອ້ຍ. ບາດນີ້ເນາະ ກະສົ່ງແລ້ວເດ້ບາດນີ້ ບໍ່ຈັນ ມື້ໃດ? ໄດ້ລົມທັງແມ່ ແລ້ວກະລົມທັງເອື້ອຍນ້ອງ ປ້າລຸງເພິ່ນວ່າມື້ອື່ນ. ໂອ້ ເອົາມື້ອື່ນເລີຍນີ້ເນາະ. ສົ່ງມື້ອື່ນພີ່ນ້ອງ. ເພາະວ່າຖ້າມັນບໍ່ເປັນມື້ອື່ນແລ້ວມັນຊິດົນເພິ່ນວ່າ. ຖ້າບໍ່ເປັນມື້ອື່ນແລ້ວ ກໍຊິເປັນວັນເສົາພຸ້ນ ອັນນະ ມັນກໍເກືອບທິດພຸ້ນແຫຼະ. ຄວບໄປຮອດວັນເສົາພຸ້ນເລີຍ. ແມ່ນ ເພາະວັນພະຫັດນີ້ເປັນມື້ບຸນ ມື້ບຸນກໍບຸນເຮືອນພີ່ນ້ອງຕົວເອງນີ້ແຫຼະ ເຮືອນຍາດຕົວເອງນະ. ສ່ຳເຮືອນດຽວຫັ້ນນະ. ສ່ຳເຮືອນດຽວກັນເນາະ. ແມ່ນ. ເປັນບຸນແຈກເນາະ. ບຸນແຈກ ບຸນແຈກເຂົ້າ. ແມ່ນ. ວັນຈັນ ວັນຄານເນາະ ວັນຄານຕົກປາ ມື້ອື່ນນີ້ເພິ່ນຊິເປັນຕົກປາ ແລ້ວມັນກໍຊິເປັນວັນພະຫັດເນາະ ເພິ່ນໄປຖິ້ມຜີນີ້ນະ ແລ້ວກໍຊິເປັນວັນເສົາ ໂອ້ ເພິ່ນເອົາຕາມວັນນີ້ ມັນກໍເລີຍ ວັນມື້ບຸນ ບັດມື້ວັນພະຫັດ ບັດນີ້ບຸນແຈກ ໂອ້ ບໍ່ໄດ້ເດ້ເນາະ ແມ່ນ ມັນກໍຊິພຸ້ນແຫຼະ ຄັນວ່າມັນບໍ່ແມ່ນພະຫັດ ແລ້ວກໍຊິຕ້ອງເປັນວັນເສົາຫັ້ນນະ ຄັນວ່າຊິຮອດວັນເສົາກໍຄືວ່າ ໂຫເຕີບໄດ້ເນາະ ຍັງຫຼາຍວັນຢູ່ ຜູ້ຄົນນີ້ແຫຼະເນາະ ຂອງຢູ່ຂອງກິນແດ່ ຫຼືວ່າຜູ້ເຝົ້າຜູ້ແງນນີ້ແຫຼະ ທັງຕູ້ພໍ່ເອງຫັ້ນແຫຼະ ຢ້ານຮ່າງກາຍເພິ່ນມັນມີກິ່ນມີຫຍັງກໍຢ້ານມັນບໍ່ງາມ ແມ່ນແຫຼະເນາະ ຢ້ານເພິ່ນມີ ເພາະວ່າຄົນເສຍໄປແລ້ວກໍເຮັດນີ້ໄດ້ຊະ ເພິ່ນກໍກັບຄືນບໍ່ໄດ້ແຫຼະ ມີແຕ່ວ່າເຮັດໃຫ້ພໍ່ໄປຖືກມື້ຖືກວັນ ໃຫ້ມັນເປັນມື້ດີວັນດີນີ້ແຫຼະ ເລັວກໍດີ ຊ້າກໍດຽວ ແຕ່ວ່າຂໍໃຫ້ມັນເປັນມື້ດີມື້ງາມເນາະ ແມ່ນ ຄືມື້ອື່ນກໍເປັນມື້ດີມື້ງາມ ມື້ອື່ນພີ່ນ້ອງຕົກລົງກັນແລ້ວເນາະ ວັນອັງຄານມື້ເນາະ ແມ່ນ ເປັນວັນອັງຄານສົ່ງລາວພີ່ນ້ອງ ສ່ວນວັນຈົງວັນແຈກນັ້ນກໍ ອັນນັ້ນຈັ່ງວ່າກັນອີກທີຫຼັງ ລວມເຮັດບຸນໃຫ້ລາວຈັ່ງວ່າກັນອີກເທື່ອໜຶ່ງເນາະ ແລະຊ່ວງຊິເປັນຊ່ວງປີໜ້າພຸ້ນແຫຼະ ພາກັນຕັ້ງຫຼັກຕັ້ງອັນນີ້ກ່ອນ ຄວາມເສົ້າຄວາມສຸກເບິ່ງກັນກ່ອນ ນັ້ນແຫຼະ ໄວອີ່ຫຼີພີ່ນ້ອງເອີຍເນາະ ຍັງບໍ່ຮອດປີຊ້ຳ ຕູ້ພໍ່ເພິ່ນເຂົ້າໄປກໍໄດ້ ຄິດວ່າແຕ່ກີ້ກໍບໍ່ໜ້າເປັນຫ່ວງດອກ ວ່າພໍ່ເຮົາຮ່າງກາຍແຂງແຮງເນາະ ເພາະວ່າລາວກໍບໍ່ເຄີຍເຈັບເຄີຍປ່ວຍ ຮ່າງກາຍລາວກໍແບບວ່າຊົງຊິທົນຕໍ່ພາວະພາຍໃນນະ ແຕ່ວ່າບັດເປັນຄາວດຽວເນາະ ເປັນຄາວດຽວ ນີ້ແຫຼະເພິ່ນວ່າມັນບໍ່ມີຫຍັງແນ່ນອນໃນໂລກນີ້ ບໍ່ມີຫຍັງແນ່ນອນເດ້ ແປັບດຽວ ປຸບປັບປັບມາກໍເປັນຜູ້ປ່ວຍໄປເລີຍລາວນະ ໂອ້ ປ່ວຍແລ້ວສຸດໄປເລີຍເນາະ ກໍເປັນໜັກໆບາດດຽວ ແຕ່ເກົ່າລາວບໍ່ໄດ້ເຄີຍເຂົ້າໂຮງແພດໂຮງໝໍຈັກເທື່ອເດ້ ຢູ່ນຳເພິ່ນມາເກືອບອັນນີ້ແຫຼະພີ່ນ້ອງເອີຍເນາະ 20-30 ປີ ຍັງບໍ່ເຄີຍໄດ້ຍິນພໍ່ນັ້ນປ່ວຍ ເຖິງຂັ້ນຕ້ອງເຂົ້າໂຮງແພດໂຮງໝໍນະ ຍັງບໍ່ເຄີຍ ແລ້ວບັດເປັນບາດດຽວແລ້ວບັດໄປເລີຍຫັ້ນນະ ນີ້ກໍ ໂອ້ຍເນາະ ຈັກຊິເຮັດຈັ່ງໃດ ມີແຕ່ທຳອົກທຳໃຈນີ້ແຫຼະ ລູກເຕົ້າ ທຳໃຈສູ້ໆເນາະ ອັນນີ້ກໍຄືເວລານີ້ເຮົາທຳໜ້າທີ່ໃຫ້ຜູ້ເປັນລູກນີ້ໃຫ້ດີທີ່ສຸດເນາະ ຕັ້ງແຕ່ຊິໄປສົ່ງລາວນະ ເພາະວ່າລາວ ມັນເປັນຄັ້ງສຸດທ້າຍເດ້ເນາະ ເປັນພາບທີ່ເຮົາຕ້ອງຈົດຈຳເດ້ນີ້ ທຳໜ້າທີ່ນີ້ແຫຼະໃຫ້ດີທີ່ສຸດ ມັນກໍຊິເປັນປົມໃນໃຈພວກລູກໆຢູ່ ເພາະວ່າບໍ່ສາມາດເອົາພໍ່ອອກມາເປັນອິດສະຫຼະພາບໃນໂຕທີ່ວ່າຍັງເປັນລົມຫາຍໃຈນະເນາະ ໄດ້ ຮູ້ສຶກຜິດຢູ່ ລູກເຕົ້າກໍໄດ້ ເຮັດນີ້ໄດ້ເນາະ ມັນກຳເພິ່ນກໍ່ເອງພີ່ນ້ອງເອີຍ ຕົວພໍ່ເພິ່ນເຮັດເອງເພິ່ນ ພວກກໍກຳລັງວິ່ງເຕັ້ນແລ່ນຫາຢູ່ ແຕ່ວ່າມັນແບບ ມັນຊິໄດ້ດັ່ງໃຈເຮົາບໍ່ໄດ້ເນາະ ກຳລັງແລ່ນ ກຳລັງວິ່ງໃຫ້ລາວອອກມາເນາະ ແຕ່ວ່າມັນບໍ່ທົ່ງບໍ່ທັນ ຊິເວົ້າອອກມາປິ່ນປົວຫັ້ນແຫຼະ ມີຫຼາຍຄົນຢູ່ເພິ່ນຄອມເມັນມາວ່າ ອ້າວ ພໍ່ປ່ວຍຄືບໍ່ເອົາອອກມາເນາະ ຄືປ່ອຍໃຫ້ພໍ່ປ່ວຍຢູ່ໃນຫັ້ນວ່າຊັ້ນ ລູກທຸກຄົນນີ້ບໍ່ມີໃຜດອກພີ່ນ້ອງເອີຍ ຢາກເຫັນພໍ່ລົ້ມຕາຍຢູ່ຫັ້ນເນາະ ກໍເລີຍເຮັດທຸກວິຖີທາງຢູ່ ແຕ່ວ່າມັນບໍ່ໄດ້ດັ່ງໃຈເຮົາ ວຽກເພິ່ນເຮັດໄປຕາມຂັ້ນຕອນເນາະ ໂອ້ຍ ນະ ສະເນາະ ດຽວເຮົາຈັ່ງວ່າຈັ່ງຄຸຍນຳກັນພີ່ນ້ອງເນາະ ດຽວໃຫ້ທາງບ່າວຈັນພັກຜ່ອນກ່ອນເນາະ ກິນເຂົ້າກິນນ້ຳນຳແດ່ເດີ ກີ້ນີ້ທາງບ່າວບຸນ ສາລະວັນກໍມານັ່ງໃສ່ຢູ່ແຈນີ້ ກີ້ນີ້ກໍ ປ້າ ເຂົ້າເຊົ້າລາວ ຍັງບໍ່ໄດ້ກິນເຂົ້າພີ່ນ້ອງເອີຍ ນະ ເພາະວ່າທາງບ່າວຊຽງກໍຊິອອກໄປຮັບທັງສອງສາວກ່ອນ ໂດຍ ແລະຄັນວ່າມີຫຍັງກະດຽວໂທບອກຂ້ອຍເດີ ໄດ້ໆ ດຽວທາງບ່າວບຸນເພິ່ນ ດຽວ ແຕ່ລົດສະລາງມາແລ້ວ ເພິ່ນວ່າຢູ່ ບ່າວບຸນເພິ່ນຊິເອົາແຕ່ຖັງນ້ຳ ຈະເອົາຖັງນ້ຳກ້ອນຫັ້ນແຫຼະ ເປັນຖັງໃຫຍ່ຫັ້ນມາຈັກຖັງໜຶ່ງ ເພາະແຂກຄົນມາມື້ອື່ນ ຢ້ານວ່າມັນບໍ່ມີນ້ຳໃນຍໍ ນ້ຳກິນເນາະ ນ້ຳນີ້ກໍສຳຄັນພີ່ນ້ອງເນາະ ງານເຊັ່ນນີ້ນ້ຳກິນເນາະ ເອົາມາສ່ວນໜຶ່ງ ເອົາມາ 50 ແພັກກັບນ້ຳຕຸກຫັ້ນເອົາມາ ຍັງບໍ່ພໍດອກ ມື້ອື່ນຈັ່ງ ດຽວຈັ່ງຄ່ອຍທະຍອຍ ຄ່ອຍວິ່ງເບິ່ງ ແລ່ນເບິ່ງ ອ່ະ ສາເດີ ໂດຍໆໆ ເອົາ ຂອບໃຈ ສູ້ໆເນາະ ໂດຍ ຂອບໃຈ ດຽວຊຽງຊິອອກໄປຮັບທັງສອງສາວກ່ອນ ແລ້ວກະ ຕອນແລງກໍຊິມາຄົບງັນຢູ່ນຳກັນນີ້ອີກ ພີ່ນ້ອງ ຈົນໄປສົ່ງລາວຈົນແລ້ວຈົນທົ່ວພຸ້ນແຫຼະເນາະ. ໂດຍ. ເອົາ ບໍ່ຍາວເນາະ. ຈັ່ງໃດ ໝານຢູ່ບໍ່? ມີແຕ່ກົບ. ເອົາແຫຼະເນາະ ພໍອົບອຸ່ນເນາະ. ເສຍໃຈນຳເດີ. ໂດຍ ໂດຍ ໂດຍ. ເປັນມາແລ້ວ ຍາວກະຜົມຍັງບໍ່ທັນຍາວຢູ່ ພີ່ນ້ອງເອີຍ. ມັນຮ້ອນມາກເລີຍເນາະ. ໃສ່ໝວກເອົາ. 50 ເດືອນປາຍ. ເດືອນທີ່ແລ້ວນີ້ເຮົາໄປກັນເນາະ. ປະມານຊ່ວງເດືອນທີ່ແລ້ວນີ້ແຫຼະ ທີ 9 ທີ 10 ໃນຊ່ວງນີ້ບໍ່ເນາະ. ເທົ່າໃດແລ້ວສະເຮົາ ເວລາເຮົາ? ໄປ ເອົາ ກໍດຽວ ໄປຊະເນາະ. ເບິ່ງຜູ້ຄົນກັນເດີ ໃຫ້ສຽງເດີ ຈັນກໍໄດ້ພີ່ນ້ອງເອີຍ. ເບິ່ງຂອງຢູ່ຂອງກິນໃຫ້ເພິ່ນກໍຈັກຊິມີຫຍັງແດ່. ຂອງຢູ່ຂອງກິນມື້ແລງນີ້ຄືຊິບໍ່ມີຫຍັງ ຕຳບັກຫຸ່ງ ກັບຊິໃຫ້ນ້ອງເພິ່ນຊື້ໝູຊື້ອັນນີ້ນະມາ. ມື້ອື່ນເພິ່ນແຫຼະຈັ່ງເອົາຊີ້ນເອົາໄຂ່. ໂອ້ ກາຟົງກາແຟເນາະ. ກາແຟ ຢ່າງນີ້ແຫຼະ ໃຫ້ທາງນ້ອງເພິ່ນ. ຮະ ຈັກເດ້ ເພິ່ນໄປທາງໃດລະກີ້ນີ້ ເບິ່ງຢູ່. ຫັນກ້ອງມາພີ້ກ່ອນ. ເມືອບໍ່ ເມືອບ້ານເມືອເຮືອນໄປຈັກ ບໍ່ແມ່ນເນາະ. ໂດຍ ໄປຊະພີ່ນ້ອງເນາະ ກໍມາແຈ້ງພໍ່ແມ່ພີ່ນ້ອງ FC ເຮົາ ແລ້ວກໍທັງຜູ້ໃຫຍ່ໃຈບຸນທີ່ຕິດຕາມທາງທີມງານເຮົາເນາະ. ມື້ນີ້ກໍຖືວ່າໄດ້ສູນເສຍທັງເປັນອີກຄອບຄົວ ຄອບຄົວໃຫຍ່ເນາະ. ກໍກ່ອນອື່ນກໍສະແດງຄວາມເສຍໃຈນຳອີກຮອບໜຶ່ງເນາະ ທາງບໍ່ຈັນເນາະ. ກໍມີແຕ່ວ່າແຈ້ງພີ່ແຈ້ງນ້ອງເນາະ ມື້ອື່ນສົ່ງສະການພີ່ນ້ອງເນາະ. ຖ້າພີ່ນ້ອງຢາກຮ່ວມກິນທານທາງຄອບຄົວເນາະ ທາງບໍ່ຈັນກໍໄດ້ເດີພີ່ນ້ອງເດີ. ເນາະ ບໍ່ວ່າຊິເປັນນ້ຳ ເປັນອາຫານການກິນຫຍັງຕ່າງໆ ທີ່ເຮົາຮ່ວມທຳບຸນນຳກັນຫັ້ນແຫຼະພີ່ນ້ອງເນາະ. ມື້ອື່ນລະຊິໄປສົ່ງລາວພີ່ນ້ອງ. ເອົາ ດຽວຊ່ວງແລງໆເນາະ ຈັ່ງມາຕໍ່ກັນຢູ່ນີ້ແຫຼະພີ່ນ້ອງ. ທາງໝູ່ຊຽງກໍຊິຢູ່ນີ້ເນາະ ດຽວໄປຮັບທັງສອງສາວຢູ່ໂຮງຮຽນກ່ອນ 3 ໂມງແລ້ວພີ່ນ້ອງເນາະ. ເອົາເນາະ ບາຍບາຍເດີພີ່ນ້ອງເດີເນາະ ສະບາຍດີເນາະ.